ເປັນໂຊນທີ່ເອີ້ນວ່າເຊັນເຕີຂອງນະຄອນຫຼວງວຽງຈັນຂອງເຮົາເລີຍ ກໍຄືແມ່ນເຂດສີຫອມ ເຂດແຄມຂອງເນາະ. ໃນພື້ນທີ່ແຖວໆນີ້ນີ້ ກໍຈະແມ່ນທັງໃນເລື່ອງຂອງອາຫານການກິນ, ທີ່ພັກ, ຈຸດທ່ອງທ່ຽວ, ຈຸດຫຼິ້ນ, ຈຸດຕ່າງໆນັ້ນເອງເດີ້. ແຖວນີ້ຈະແມ່ນເປັນບ້ານອານຸເນາະທຸກທ່ານ. ຖ້າຕໍ່ຈາກນີ້ໄປແລ້ວກໍຈະອອກໄປໃສ່ພຸ້ນແຫຼະເນາະ ເຂດຂອງທາງດ້ານເທິງ ອອກໄປໃສ່ໂຮງແຮມ ແລ້ວກໍລັດອອກໄປໃສ່ສະໜາມບິນສາກົນວັດໄຕນັ້ນເອງນະທຸກທ່ານ. ກໍຄືອອກຜ່ານເສັ້ນທາງເສັ້ນນີ້ໄປເບິດເລີຍ. ຕອນນີ້ຂ້າພະເຈົ້າກຳລັງຊິກັບບ້ານເນາະ ກໍເລີຍເຫັນວ່າ ໂອ້ ເຫັນພາບກິ່ນອາຍບັນຍາກາດຄ່ອຍຄ່ຳຍາມແລງ ກໍເລີຍຢາກຈະເກັບພາບບັນຍາກາດ ແລ້ວກໍພາທຸກທ່ານເລາະຊົມເນາະ ໃນຂອບເຂດພື້ນທີ່ແຖວນີ້ຕື່ມຫັ້ນນະ ວ່າມັນເປັນແນວໃດເນາະ. ກໍບໍ່ຄ່ອຍຈະໄດ້ເກັບພາບບັນຍາກາດແລງໆປະມານນີ້ແດ່ ໃຫ້ທຸກທ່ານໄດ້ຮັບຊົມນຳກັນເນາະ. ສ່ວນຫຼາຍເຮົາກໍຈະໄດ້ເຫັນໃນບາງຈຸດບາງພື້ນທີ່. ແລ້ວໃນປັດຈຸບັນນີ້ເດ້ທຸກທ່ານເນາະ ມີອີກຕຶກໜຶ່ງເນາະ ທີ່ກຳລັງມີການສ້າງຢູ່ ຕິດກັນກັບໂຮງແຮມຄຣາວພລາຊາເນາະ ເສັ້ນທາງທີ່ເຮົາຈະໄປໃສ່ສະໜາມບິນສາກົນວັດໄຕນີ້ເອງເດ້ທຸກທ່ານເນາະ. ເປັນຕຶກບັກໃຫຍ່ເດ້ທຸກທ່ານເນາະ. ນີ້ ລ້ຽວທາງກ້ຳນີ້ແລ້ວແມ່ນເຮົາຊິໄປໃສ່ສີຫອມເດ້ທຸກທ່ານເນາະ. ເຂົ້າໄປໃສ່ສີຫອມກໍຟາກທາງດ້ານກ້ຳຊ້າຍມືຂອງຂ້າພະເຈົ້ານີ້. ຖ້າເຮົາອອກໄປຊື່ເນາະ ໃນສ່ວນຂອງທາງດ້ານນີ້ຫັ້ນລະແມ່ນຈະອັນນັ້ນໄດ້ນີ້ ອອກໄປໃສ່ສະໜາມບິນເນາະ. ສຳລັບເສັ້ນທາງເສັ້ນນີ້ ດຽວຊິພາທຸກທ່ານນີ້ອອກໄປຮອດພຸ້ນແຫຼະເນາະ ສວນສາທາລະນະເຈົ້າຟ້າງຸ່ມເລີຍເນາະ. ອອກມາທາງສວນນັ້ນ ແລ້ວກໍໄປໂຄ້ງເນາະ ມາຟາກຈຸດນັ້ນຕື່ມ. ໂອ້ ບັນຍາກາດຍາມມື້ແລງ ສີສັນເນາະ ສີສັນຕົວເມືອງ ບັນຍາກາດຄ່ອຍຄ່ຳຍາມແລງ ກໍຖືໄດ້ວ່າສວຍງາມໃນລະດັບໜຶ່ງເນາະ ກໍສວຍງາມຫຼາຍຢູ່ເນາະ ສຳລັບຕົກມາໃນປີນີ້ເນາະ ຂອງທາງລາວເຮົາ ໂດຍສະເພາະກໍພື້ນທີ່ໃນຕົວເມືອງເນາະ. ມື້ວານນີ້ເນາະ ກະເປັນມື້ທີ່ວ່າບຸນໃຫຍ່ເນາະ ຂອງຊາວພຸດທົ່ວໂລກເລີຍກໍໄດ້ເນາະ. ຖ້າວ່າເພິ່ນໃນບາງປະເທດ ຫຼືວ່າໃນຫຼາຍໆປະເທດ ໂດຍສະເພາະກໍແມ່ນທາງລາວເຮົານີ້ແຫຼະເນາະ ເພິ່ນກະບຸນເຂົ້າພັນສາກັນ. ນີ້ທາງດ້ານໜ້ານີ້ກໍຈະແມ່ນເປັນໂຮງແຮມນີ້ເນາະ Holiday Inn ເນາະ. ນີ້ ຖັດຕໍ່ຈາກ Holiday Inn ໄປກໍຈະແມ່ນເປັນຄຣາວພລາຊາເດ້ເນາະທຸກທ່ານ. ໃນທາງດ້ານຈຸດນີ້ ບັນຍາກາດຍາມມື້ແລງ ສີສັນຂອງຕົວເມືອງຂອງເຮົາ. ຕອນນີ້ຫັ້ນລະແມ່ນ 18 ໂມງ 39 ນາທີ ເປັນໂມງທີ່ວ່າຫຼາຍໆທ່ານນີ້ຈະກັບເຮືອນກັບບ້ານເບິດແລ້ວເນາະ. ມັນກໍຈະຜ່ອນໆລົງແດ່ແລ້ວເນາະ ການສັນຈອນລົດກໍຈະບໍ່ຫຼາຍເທົ່າກັບໃນຊ່ວງຂອງ 5 ໂມງຫຍັງໄປປະມານນີ້ເນາະ. ໃນຊ່ວງນັ້ນລົດຈະຫຼາຍກວ່າ. ນີ້ທາງດ້ານໜ້ານີ້ແມ່ນເປັນສະຖານີ BRT ເນາະທຸກທ່ານ. ນີ້ນະ ສະຖານີລົດເມ BRT ເນາະ. ອັນນີ້ຈະແມ່ນເປັນສະຖານີເຈົ້າຟ້າງຸ່ມເໜືອ ເຈົ້າຟ້າງຸ່ມໃຕ້ຈະຢູ່ລຸ່ມ ແລ້ວຖັດຕໍ່ຈາກນີ້ໄປກໍຊິ ນີ້ທາງດ້ານນີ້ ນີ້ເປັນໂຮງແຮມເນາະ ໂຮງແຮມຄຣາວພລາຊາ. ທາງຈຸດນີ້ເຮົາກໍຈະເຫັນມັນ ນີ້ ນີ້ຖັດຕໍ່ຈາກຄຣາວພລາຊານີ້ໄປນີ້ເດ້ທຸກທ່ານເນາະ. ປັດຈຸບັນນີ້ເພິ່ນກໍສ້າງໄປຈົນຮອດຊັ້ນທີເທົ່າໃດ ຊັ້ນທີ 14 ແລ້ວ. ໄວເນາະ ສຳລັບການກໍ່ສ້າງຂອງຈຸດນີ້ຫັ້ນເດ ໄວອີ່ຫຼີ. ຖ້າວ່າເຮົາແນມຈາກຫຼາຍໆມຸມໃນນະຄອນຫຼວງວຽງຈັນ ເຮົາກໍຖືໄດ້ວ່າໃນປັດຈຸບັນນີ້ ການປັບປຸງ ການປ່ຽນແປງ ການສ້າງຕຶກອາຄານອີ່ຫຍັງຕ່າງໆ ກໍຮູ້ສຶກວ່າເພີ່ມຂຶ້ນເນາະ ເພີ່ມຂຶ້ນຫຼາຍ ຫຼາຍເຕີບເລີຍ ໂດຍສະເພາະແມ່ນຂອບເຂດພື້ນທີ່ໃຈກາງເມືອງ ພື້ນທີ່ແຖວເຮົານີ້ແຫຼະເນາະ. ອັນນີ້ຈະເປັນລາວເທວເນາະ ໂຮງແຮມລາວເທວນັ້ນເອງ. ຂ້າພະເຈົ້າກໍຈະໂຄ້ງທາງດ້ານຈຸດນີ້ ຖ້າເຮົາໄປຊື່ເພິ່ນກໍຈະແມ່ນອອກໄປໃສ່ສະໜາມບິນເດ້. ນີ້ຈະມາໂຄ້ງນີ້ ເສັ້ນທາງເສັ້ນນີ້ ສວນເຈົ້າຟ້າງຸ່ມນີ້ເອງ. ນີ້ທາງຟາກກຳນີ້ນະ ຮູບປັ້ນຊ້າງສາມຫົວຢູ່ນີ້ເນາະ ສວນເຈົ້າຟ້າງຸ່ມທາງດ້ານນັ້ນເອງ. ບ່າວຂຽວຈະພາທຸກທ່ານໂຄ້ງອັນນັ້ນນີ້ ກະກົງກັນຂ້າມກັບສວນເຈົ້າຟ້າງຸ່ມເລີຍນະ. ສວນສາທາລະນະໃນບ້ານເຮົາກໍຈະມີຫຼາຍເດ້ທຸກທ່ານເນາະ ສວນເຈົ້າຟ້າງຸ່ມບໍ ສວນເຈົ້າອະນຸວົງບໍເນາະ ສວນໜອງສະພັງເລນຈັ່ງຊີ້ເນາະ ສວນເຈົ້າໄຊຍະເສດຖາບໍຈັ່ງຊີ້ ສວນພະທາດຫຼວງບໍຈັ່ງຊີ້ເນາະ ກໍຈະມີຫຼາຍ. ອັນນີ້ຈະແມ່ນເປັນສະຖານີເຈົ້າຟ້າງຸ່ມເໜືອເນາະ ເມື່ອກີ້ນີ້ໃຕ້ເດ້ ບັດນີ້ກໍແມ່ນເໜືອເດ້ທຸກທ່ານເນາະ. ເສັ້ນທາງເສັ້ນນີ້ ຖ້າເຮົາອອກມາແຕ່ສະໜາມບິນກໍຄືຜ່ານຈຸດທາງເສັ້ນທາງເສັ້ນນີ້ມານີ້ເລີຍ. ປັດຈຸບັນນີ້ເນາະທຸກທ່ານ ອັນນີ້ບໍ່ແມ່ນວ່າອັນນັ້ນເດ້ເນາະ ເຮົາສາມາດເນາະ ເອີ້ນວ່າສາມາດນຳໃຊ້ໃນສ່ວນຂອງທາງເວັ້ນທາງຫຼີກເນາະ ເຂົ້າມາໃນເລນໃນແລວຂອງ BRT ໄດ້ເນາະ ແຕ່ເຮົາຊິແລ່ນຊື່ແລ່ນຍາວຈັ່ງຊີ້ຫັ້ນນະ ກະ ຢູ່ເນາະ ແຕ່ກໍບໍ່ສົມພາຄວນເນາະ ແຕ່ວ່າເຮົາຫຼີກລົດ ຫຼີກການໄປການມາຊິແມ່ນນຳໃຊ້ໄດ້ເນາະ ສຳລັບແລວຂອງ BRT ເດີ. ນີ້ເຮົາອອກມານີ້ກໍແມ່ນສີ່ແຍກໄຟແດງ ທາງດ້ານນີ້ ທະນາຄານ LDB ນີ້ເອງ. ນີ້ ຈຸດນີ້ເຮົາກໍຈະເຫັນວ່າເພິ່ນຈະມີແລວ ມີສອງເສັ້ນໄດ໋ເນາະ ແລວຂອງລົດເມ BRT ທາງຟາກກັບນັ້ນ ແລ້ວກໍທາງນີ້ນະ ທາງຂາຂຶ້ນ ແລ້ວກໍຂາລົງ ເປັນແລວຂອງລົດເມ BRT. ແຖວນີ້ກໍຈະແມ່ນເປັນບ້ານສີຫອມ. ນີ້ ຊື່ສີຫອມເຊັນເຕີພອຍກໍໄດ້ມາຈາກຄຳວ່າຊື່ບ້ານນີ້ແຫຼະເນາະທຸກທ່ານເນາະ. ບ້ານນີ້ ຍາມຄ່ຳ ຄ່ອຍຄ່ຳຍາມແລງມານີ້ ກິ່ນອາຍນະ ໃນຕົວເມືອງນີ້ ຮ້ານບໍລິການຕ່າງໆ ຮ້ານກິນດື່ມຈັ່ງຊີ້ ຫຼາຍເນາະ ເປີດພ້ອມກັນ ປຶບໆໆ ຂຶ້ນໄປເລີຍ ເສັ້ນທາງເສັ້ນນີ້. ນີ້ ທາງອອກຈາກຈຸດນີ້ໄປນີ້ກໍຈະແມ່ນອອກໄປໃສ່ຫໍຄຳເນາະ. ແລ້ວຈຸດນີ້ນີ້ເພິ່ນກໍຈະມີປ້າຍບອກທາງຄືກັນເດ້ ຖ້າວ່າສະເພາະລົດເມດ່ວນເນາະ ກໍຄືຟາກທາງດ້ານນັ້ນ ມີສອງເລນເດ້ ເພິ່ນໝາຍສອງເລນເອົາໄວ້. ຖ້າເຮົາຊິໄປປະຕູໄຊນີ້ ລ້ຽວທາງກ້ຳຊ້າຍໄດ້. ຖ້າໄປຊື່ນີ້ກໍອອກໄປໃສ່ວັດສີສະເກດເນາະ ແລ້ວກໍຫໍຄຳ ອອກໄປໃສ່ວັດສີເມືອງທາງດ້ານນັ້ນເອງເນາະ ຟາກທາງດ້ານນັ້ນ ຫຼືວ່າຫໍພະແກ້ວເນາະ. ກໍຈະມີເລນສະເພາະເນາະ ເພິ່ນຈະໃຊ້ສະເພາະເລນ ແຕ່ວ່າປັດຈຸບັນນີ້ນະ ເລນສະເພາະເນາະ ຂອງລົດທົ່ວໄປທີ່ນຳໃຊ້ຫັ້ນນະ ບາງຈຸດເນາະ ກໍຈະມີລົດເນາະທີ່ໄປຈອດເນາະ ບາງຈຸດຈັ່ງຊີ້ຫັ້ນນະ ກໍເລີຍເຮັດໃຫ້ວ່າປັດຈຸບັນນີ້ມັນກໍເລື່ອງຂອງການນຳໃຊ້ເລນສະເພາະຫັ້ນເນາະ ມັນກໍໄດ້ບໍ່ເທົ່າທີ່ຄວນເນາະທຸກທ່ານ ກໍບໍ່ເຕັມທີ່ນັ້ນແຫຼະເນາະທຸກທ່ານເນາະ. ໄຟຂຽວແລ້ວ ໄປເລີຍເຮົາບາດນີ້ ດຽວຊິພາທຸກທ່ານເຂົ້າໄປເບິ່ງທາງດ້ານໃນ. ບ່າວຂຽວກຳລັງຈະກັບບ້ານພໍດີເນາະ ເຂົ້າມາພົວພັນວຽກໃນຕົວເມືອງແລງໆແບບນີ້. ໃນໂມງນີ້ຖືໄດ້ວ່າເປັນໂມງທີ່ລົດໜ້ອຍແລ້ວເນາະ ລົດກໍຈະບໍ່ຫຼາຍເທົ່າກັບ 4 ໂມງ 5 ໂມງ. ນີ້ ເລນສະເພາະກໍຄືແມ່ນເລນນີ້ເອງເນາະ ນີ້ເພິ່ນຂຽນວ່າເລນສະເພາະ ແຕ່ວ່າເຮົາກໍຖືກເນາະ ຖືກລົດທົ່ວໄປນີ້ນະ ເພິ່ນມາຈອດມານັ້ນ ໃນຝັ່ງນັ້ນເອງ. ບັນຍາກາດຄ່ອຍຄ່ຳຍາມແລງ ກິ່ນອາຍເນາະ ທາງບ້ານເຮົາ. ແທ້ຈິງຕົວສອງເລນນີ້ແມ່ນເລນສະເພາະເນາະ ຂອງລົດເມ BRT ນັ້ນເອງ. ຕັດໜ້າຂ້ອຍໄດ໋ ເພາະວ່າເພິ່ນບໍ່ໃຫ້ຈອດເນາະ ໃນຄວາມເປັນຈິງຫັ້ນເພິ່ນບໍ່ໃຫ້ຈອດເດ້ ສຳລັບເລນຟາກກຳນັ້ນນະເນາະ ແຕ່ວ່າໃນຄວາມເປັນຈິງພັດຈອດເນາະ. ແຖວນີ້ຫັ້ນຖືໄດ້ວ່າເປັນເສັ້ນທາງທີ່ສ້າງກິ່ນອາຍ ແລ້ວກະບັນຍາກາດເນາະ ກັບການທ່ອງທ່ຽວໃນນະຄອນຫຼວງວຽງຈັນຂອງເຮົາຫຼາຍເນາະ. ຜູ້ຄົນກໍຈະຍ່າງເລາະໄປເລາະມາແຖວໆນີ້ ຮ້ານກິນດື່ມ ຮ້ານອາຫານ ຍ່າງຊອດທາງກ້ຳນີ້ກໍຈະແມ່ນໄປໃສ່ສີຫອມ ຟາກກ້ຳຊ້າຍສີຫອມ ຟາກກ້ຳຂວາຕະຫຼາດກາງຄືນຈັ່ງຊີ້ເນາະ. ຫຼັງຈາກກິນອາຫານແລ້ວກໍຈະມາຮ້ານອາຫານບັນເທີງເນາະ ຮ້ານກິນດື່ມນະ ແຖວນີ້ກໍຈະເຕັມໄປເບິດເລີຍ ແລ້ວກໍຈະມີຄົບເລີຍເນາະ ຂອບເຂດນະແຖວນີ້. ນີ້ໂຮງແຮມດັບເບິນທຣີນີ້ເນາະ ນີ້ໂຮງແຮມຫຼູເນາະ ໃຈກາງເມືອງ ກໍຄືຢູ່ນີ້ເອງ ດັບເບິນທຣີ ຂະໜາດໃຫຍ່ເນາະ. ຖ້າຕໍ່ຈາກນີ້ກໍຈະໄປ ຈະແມ່ນເປັນນ້ຳພຸນີ້ເດ້ທຸກທ່ານ. ໄຟຂຽວພໍດີເນາະ. ຈຸດນີ້ນີ້ເພິ່ນຮ້ານອາຫານຂອບໃຈເດີ ແລ້ວກະສວນນ້ຳພຸນີ້ທາງດ້ານນີ້ ສວຍງາມເນາະ. ຖັດຕໍ່ຈາກສວນນ້ຳພຸກົງກັນຂ້າມມາທາງຟາກທາງດ້ານນີ້ ກໍຈະແມ່ນເປັນໂຮງແຮມອາວານີລ້ານຊ້າງ. ອັນນີ້ຈະແມ່ນຟາກທາງດ້ານຫຼັງເນາະ ທາງດ້ານນັ້ນຈະແມ່ນເປັນທາງດ້ານໜ້າ ຖະໜົນເຈົ້າຟ້າງຸ່ມພຸ້ນເນາະ ຈະເປັນທາງດ້ານໜ້າ ອັນນີ້ຈະເປັນທາງດ້ານຫຼັງ. ມັກກິ່ນອາຍບັນຍາກາດເສັ້ນທາງເສັ້ນນີ້ລະແມ່ນເປັນເສັ້ນທາງທີ່ວ່າມີຕົ້ນໄມ້ໃຫຍ່ແບບນີ້. ຂັບລົດໃນຕອນສວຍນີ້ເນາະ ມັນຈະເຫັນຄວາມສີຂຽວເນາະ ຂອງຕົວເມືອງຫັ້ນນະທຸກທ່ານເນາະ. ຂ້າພະເຈົ້າວ່າ ໂອ້ ມັນກະຄັກເດ້ ມັນຄັກຫຼາຍ. ແຍກທາງກ້ຳດ້ານນີ້ລະແມ່ນອອກໄປໃສ່ທາດດຳນີ້ເນາະ ທາງກ້ຳຊ້າຍມືເຮົານີ້ ໃສ່ທາດດຳ. ມັນລ້ຽວຊ້າຍລ້ຽວຂວາໄດ້ເດ້. ລ້ຽວຂວາກໍອອກໄປໃສ່ເສັ້ນທາງເຈົ້າຟ້າງຸ່ມນັ້ນເອງ. ຈຶບ ຄ່ອຍໆ ໃຫ້ກົງກັນຂ້າມໃນທາງດ້ານໜ້ານີ້ກໍຈະແມ່ນເປັນ ເອີ້ນວ່າທຳນຽບປະທານປະເທດເນາະ ຫຼືວ່າຫໍຄຳນັ້ນເອງ ໃນສ່ວນຂອງທາງດ້ານນີ້. ນີ້ ຟາກທາງດ້ານນີ້ເນາະ ເພິ່ນກໍຈະເປີດອັນນີ້ໃນ ເພື່ອເປັນການຕ້ອນຮັບການນຳຂັ້ນສູງເນາະ ຂອງ ທີ່ເພິ່ນມາເຢືອນ ມາອັນນັ້ນເນາະ ຕ່າງໆ ຈັ່ງຊີ້ ໃນວາລະຕ່າງໆ ໃນຕ່າງໆ ໃນຂອບເຂດນີ້. ໂອ້ ກະທຳນຽບປະທານປະເທດ ຫຼື ຫໍຄຳນີ້ກະມີປະຫວັດເນາະ ຄວາມເປັນມາ ມີເລື່ອງລາວຫຍັງຕ່າງໆ ກະໃນລະດັບໜຶ່ງໄດ໋. ຖ້າເຮົາອອກໄປຊື່ເລີຍຈັ່ງຊີ້ ກະຈະແມ່ນໄປໃສ່ວັດສີເມືອງເດີທຸກທ່ານ ອອກບໍ່ໄດ້ໄກເນາະ ຍ່າງຈາກນີ້ໄປນີ້ກະໄດ້ຢູ່ເນາະ. ແຕ່ວ່າເຮົາໄປຫຼວງພະບາງນີ້ຍ່າງເລີຍທຸກທ່ານ ມັກການຍ່າງຂອງຫຼວງພະບາງ ຄືແບບ ຄືຍ່າງບໍ່ໄກຫັ້ນນະທຸກທ່ານເນາະ ຫຼວງພະບາງ ແທ້ຈິງມັນກະໄກເດ້ ແຕ່ມັນກະເປັນຕາຍ່າງເນາະ ຍ່າງຊົມເມືອງໄປ ຍ່າງເຫັນອັນນັ້ນເຫັນອັນນີ້ໄປ. ແຕ່ວ່າຍ່າງໃນຕົວເມືອງວຽງຈັນເຮົານີ້ ມັນກະໄດ້ບໍ່ ມັນກະໄດ້ຢູ່ເນາະ ແຕ່ກະຄົນເຮົາເຈົ້າຂ້ອຍກະບໍ່ໄດ້ນິຍົມຍ່າງດອກເນາະ ສ່ວນຫຼາຍເພິ່ນກະຈະນຳໃຊ້ລົດກັນ. ອັນນີ້ຈະແມ່ນເປັນຖະໜົນລ້ານຊ້າງເດີທຸກທ່ານເນາະ. ບັນຍາກາດຍາມຄາຍແລງ ກິ່ນອາຍເນາະ ຂອງຕົວເມືອງຂອງເຮົາ ຊິເປັນປະມານນີ້ເລີຍ. ເປັນຖະໜົນທີ່ວ່າມີສີ່ແຍກໄຟແດງຫຼາຍທີ່ສຸດ. ຄ່ອຍຄ່ຳຍາມແລງ ປ້າ ບັນຍາກາດດີ ດີ ດີ ສວຍງາມເນາະ ເສັ້ນທາງເສັ້ນນີ້. ເປັນນຳບໍ່ ບໍ່ໄດ້ເຂົ້າມາໃນຕົວເມືອງດົນໂພດບໍ່ ກະເລີຍເຫັນມີການແປກໆຫູແປກໆຕາໄປໜ້ອຍໜຶ່ງເນາະ. ອອກມາທາງດ້ານແຍກ ແລ້ວກະມາແຍກທາງດ້ານໜ້ານີ້ອີກ. ແຕ່ວ່າແຍກໂຕນີ້ມັນຈະແມ່ນກົງກັນຂ້າມກັບຕະຫຼາດເຊົ້າເດ້ນີ້ເນາະ. ຕະຫຼາດເຊົ້າຈະຢູ່ທາງດ້ານນີ້ນີ້. ແລ້ວຂອບເຂດພື້ນທີ່ແຖວນີ້ມັນກະຈະແມ່ນເປັນໃນ ຊິເອີ້ນວ່າພື້ນທີ່ຂອງບໍລິສັດເນາະ ພື້ນທີ່ຂອງສຳນັກງານຕ່າງໆ ການບໍລິຫານໜ່ວຍງານຂອງລັດຖະບານເນາະ ແລ້ວກະພື້ນທີ່ຂອງຮ້ານ ບໍລິສັດຂອງພາກເອກະຊົນຕ່າງໆນະ ຈະຢູ່ແຖວໆໃນພື້ນທີ່ທາງນີ້ຫຼາຍເນາະ. ການສັນຈອນ ຖ້າບັນຍາກາດຍາມແບບແລງແບບນີ້ຫັ້ນນະ ຂອງທາງລາວເຮົາກະຖືໄດ້ວ່າບໍ່ຫຼາຍເນາະ ລົດຖ້າເປັນໂມງນີ້ລົດກະຈະບາງຫູບາງຕາໄປເລີຍນະທຸກທ່ານນະ ຖ້າວ່າໃນໂມງນີ້ຫັ້ນນະ. ນີ້ກະຈະແມ່ນເປັນບໍລິສັດ AGL ເນາະ ປະກັນໄພລາວ. ຖັດຕໍ່ມານີ້ ທາງດ້ານນີ້ນີ້ກະຈະແມ່ນເປັນທະນາຄານກະສິກອນໄທເນາະ ເປັນທະນາຄານ ເປັນສາຂານະຄອນຫຼວງວຽງຈັນເນາະ ສາຂາທາງລາວ. ຕໍ່ຈາກນັ້ນໄປ ຖ້າເຮົາອອກໄປທາງນັ້ນ ມັນກະຈະແມ່ນເປັນຖະໜົນຄູວຽງ ຖະໜົນຄູວຽງອອກໃສ່ສູນການຄ້າເນາະ. ດຽວວິດີໂອໜ້າຈະນຳພາທຸກທ່ານມາປຽບທຽບລະຫວ່າງສູນການຄ້າທີ່ເປີດໃໝ່ເນາະ ກໍຄືກອກກອກເມກາປະຕູໄຊ ກັບຮາກຊັນ ແລ້ວກໍວຽງຈັນເຊັນເຕີ ໄອເຕັກເນາະ ແລ້ວກໍວິວມໍ ຕະຫຼາດເຊົ້າຊີ້ເນາະ. ຄວາມແຕກຕ່າງແລ້ວຮູບແບບຂອງແຕ່ລະຫ້າງມັນເປັນແນວໃດເນາະ ດຽວວິດີໂອໜ້າຈະມາລົມກັນຕື່ມ ແລ້ວກະຈະພາທຸກທ່ານມາເບິ່ງຕື່ມເນາະ. ແຕ່ວ່າ ໂອ້ ກິ່ນອາຍບັນຍາກາດແບບນີ້ ຮູ້ສຶກວ່າມັນງາມເນາະ ກະງາມໆໄປອີກແບບໜຶ່ງເນາະ ຂອງຕົວເມືອງຂອງບ້ານເຮົາ. ແນມທາງດ້ານໜ້າໄປ ໂອ້ ເຮົາກະຈະໄປເຫັນອັນນັ້ນເນາະ ປະຕູໄຊນີ້ ສັນຍະລັກຂອງນະຄອນຫຼວງວຽງຈັນເນາະ ສັນຍະລັກຂອງບ້ານເຮົາເນາະ ຈຸດເຊັກອິນແລນມາກໃຈກາງເມືອງ. ກາຍໄປກາຍມານີ້ ຈຸດເປົ້າໝາຍຂອງນັກທ່ອງທ່ຽວຫຼາກຫຼາຍເນາະ ຖ້າມາລີມາທ່ຽວນີ້ກະຈະມານີ້ເລີຍ. ຈຸດນີ້ລະແມ່ນແຍກທີ່ຈະອອກໄປໃສ່ສາຍລົມ ລ້ຽວທາງກ້ຳຊ້າຍເດ້ ໄປໃສ່ສາຍລົມນີ້ເນາະ ທາງດ້ານນີ້ ອອກໄປໃສ່ສາຍລົມ. ອັນນີ້ແມ່ນຮ້ານອາຫານຫວຽດເນາະ ທະເລສົດຫວຽດນີ້ ເພິ່ນມາເປີດໃໝ່ນີ້ ຢູ່ຂ້າງໆສີ່ແຍກໄຟແດງຈຸດນີ້. ແລ້ວອັນ ຖ້າເຮົາລ້ຽວຂວາຈັ່ງຊີ້ ກະຈະອອກໄປໃສ່ດົງປະລານ ອອກໄປໃສ່ດົງປະລານເນາະ ອອກໄປໃສ່ພຸ້ນເລີຍເນາະ ລັດອອກໄປໃສ່ໂພນສີນວນບໍ ໜ້າຈະ ຖ້າຈື່ບໍ່ຜິດເດີທຸກທ່ານເດີ ອອກໄປໃສ່ດົງປະລານ ໂພນສີນວນເນາະ ອອກໄປຕະຫຼາດເຊົ້າ ຕະຫຼາດໜອງຈັນ ອີ່ຫຍັງໄປປະມານນີ້ເນາະ. ຖ້າໄປຊື່ກະອອກຈາກຕົວເມືອງ. ສຳລັບຖະໜົນລ້ານຊ້າງນີ້ຫັ້ນລະແມ່ນຈຸດເລີ່ມຕົ້ນ ແລ້ວກະຈຸດສິ້ນສຸດເນາະ ເລີ່ມຈາກປະຕູໄຊເນາະ ແລ້ວກະເລີ່ມຈາກຫໍຄຳ ແລ້ວກະສິ້ນສຸດຢູ່ປະຕູໄຊ ແລ້ວກະສິ້ນສຸດຢູ່ຫໍຄຳ. ເປັນຖະໜົນທີ່ວ່າສັ້ນ ແລ້ວກະເປັນຖະໜົນທີ່ວ່າຊື່ ເປັນຖະໜົນໃຈກາງເມືອງ ແລ້ວກະເປັນຖະໜົນທີ່ ຫຼາຍໆ ເຮົາກໍຈະເຫັນກັນຢູ່ໃນສື່ສັງຄົມອອນລາຍຕ່າງໆເນາະ ເປັນເສັ້ນທາງທີ່ວ່າມີການບັນທຶກຫຼາຍທີ່ສຸດເລີຍເນາະ ສຳລັບຖະໜົນເສັ້ນດັ່ງກ່າວນີ້ ແລ້ວເປັນຖະໜົນທີ່ມີການປູກຕົ້ນດອກຈຳປາຫຼາຍທີ່ສຸດໃນນະຄອນຫຼວງວຽງຈັນ ນັບຕັ້ງແຕ່ທາງດ້ານໜ້າເນາະ ຂອງໂຮງຮຽນ ມສ ວຽງຈັນ ໄປຈົນຮອດທາງຫໍຄຳ ສອງຂ້າງທາງນີ້ຈະປູກເນາະ ເປັນຕົ້ນດອກຈຳປາຫຼາຍເລີຍເນາະ ໃນນີ້ຫັ້ນນະທຸກທ່ານເນາະ ຈະແຕກຕ່າງເລີຍເນາະ ຈະແຕກຕ່າງຈາກຖະໜົນເສັ້ນອື່ນໃນນະຄອນຫຼວງວຽງຈັນຂອງເຮົາເນາະ. ສຳລັບນີ້ ໄຟແດງ ໄຟຂຽວແລ້ວເນາະ ຜ່ານມາມີໜຶ່ງ ມີສອງ ມີສີ່ໄຟແດງພຸ້ນເນາະ ຈຶ່ງວິດຈາກນີ້ໄປກໍຈະໄຄແດ່ເນາະ ຈະໂລ່ງໆໄປ. ຕອນນີ້ລະແມ່ນ 18 ໂມງ 52 ນາທີແລ້ວເນາະ ເປັນແລງໆໄປແລ້ວ ກໍຊິເປັນປະມານນີ້ເດີ. ໂອ້ ຂ້າພະເຈົ້າກໍບໍ່ໄດ້ມາສຳຜັດເນາະ ບັນຍາກາດຄ້ອຍຄ່ຳຍາມແລງແບບນີ້ດົນແລ້ວເນາະ ໃນຕົວເມືອງຂອງເຮົາ. ບັນຍາກາດກິ່ນອາຍຂອງຜູ້ຄົນເນາະ ຂອງການໃຊ້ຊີວິດຂອງຕົວເມືອງ. ບໍ່ທັນຄືເກົ່າ ບໍ່ທັນໄຟຂຽວ ແດງຊ້ຳ. ໂອເຄ ແລງໆມານີ້ ນັກທ່ອງທ່ຽວຫຼາຍໆເນາະ ຈຸດເຊັກອິນຂອງຫຼາຍໆທ່ານ. ອ້າວ ງາມເດ້ເນາະ ງາມປະຕູໄຊ ງາມມຸມມອງຂະໜາດນີ້ ຄວາມສວຍງາມ. ນີ້ ຖ້າວ່າເຮົາຊິມາທ່ຽວປະຕູໄຊ ມາຖ່າຍຮູບກັບປະຕູໄຊນີ້ ຂ້າພະເຈົ້າແນະນຳໂມງນີ້ເລີຍ ຕອນແລງໆ 5 ໂມງ 6 ໂມງນີ້ເນາະ ປະມານນີ້. ນອກຈາກເຮົາມາຖ່າຍຮູບຄູ່ກັບປະຕູໄຊເນາະ ມາທ່ຽວຈຸດເຊັກອິນແລ້ວເນາະ ຂ້າງປະຕູໄຊນີ້ມັນຈະເປັນສວນຜັກຂະຫຍາຍເນາະ ຂອງປະຕູໄຊ ເພິ່ນມີເປັນຮ້ານອາຫານ ແລ້ວກໍມີຈຸດຍ່າງຫຼິ້ນ ນີ້ໆ ທາງຟາກກັບນີ້ນີ້ເນາະ ນີ້ກົງກັນຂ້າມກັນເລີຍກັບທາງດ້ານນີ້ ທັງສອງຂ້າງເລີຍ. ແລະ ນອກຈາກນີ້ເນາະ ຖ້າບໍ່ຢາກມານີ້ນີ້ ໄປຫ້າງເລີຍເນາະ ໄປຫ້າງກອກໆ ເມກາປະຕູໄຊ ທີ່ເປີດໃໝ່ເລີຍເນາະ ກໍຄືເປັນຫ້າງທີ່ວ່າລວບລວມຮ້ານອາຫານທີ່ແຊບ ແລ້ວກະແບຣນດັງເນາະ ຮ້ານອາຫານທີ່ວ່າຫຼາກຫຼາຍ ແລ້ວກະຢູ່ໃກ້ກັບປະຕູໄຊ ແລ້ວກະເປັນຫ້າງທີ່ວ່າໃຫ້ຄວາມສົນໃຈຫຼາຍເນາະ ໃນຕອນນີ້ ສິນຄ້າແບຣນດັງໆ ທັງນັ້ນເລີຍເນາະ ທີ່ຍົກມາຈາກຕ່າງປະເທດເລີຍ ບໍ່ວ່າຈະເປັນທາງໄທບໍ ທາງເກົາຫຼີບໍ ຈັ່ງຊີ້ເນາະ ເພິ່ນເອົາມາລວມເອົາໄວ້ຢູ່ທີ່ກອກໆ ນີ້ເລີຍເນາະທຸກທ່ານ. ລອງມາເບິ່ງເດີທຸກທ່ານເດີ ແຕ່ວ່າຂ້າພະເຈົ້າໄປມາລະ ໂອ້ ຄັກຫຼາຍ ຄັກຫຼາຍ ຄັກຫຼາຍເນາະ. ໂອ້ ງາມ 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 ບັນຍາກາດແບບນີ້ ສວຍງາມຫຼາຍເນາະ ປະຕູໄຊບ້ານເຮົາ ງາມຫຼາຍ ງາມຫຼາຍ. ຫຼືວ່າມານັ່ງລົດ ມາຂຶ້ນ BRT ນີ້ໄປທີ່ອັນສູນການຄ້າກໍໄດ້ເດ້ BRT ເພິ່ນກໍແລ່ນນີ້ເນາະ ຈົນຮອດ 9 ໂມງ 10 ໂມງກາງຄືນພຸ້ນລະເນາະ. ອອກຈາກນີ້ໄປກໍບໍ່ໄດ້ໄກເນາະ ປະມານ 500 ແມັດເອງເດີທຸກທ່ານ. ຖ້າວ່າເຮົາຊິໄປສູນການຄ້າດັ່ງກ່າວນັ້ນ ດຽວຊິພາທຸກທ່ານອອກມາເບິ່ງເດີ. ອອກຈາກນີ້ມານີ້ ນີ້ ເລີ່ມຈາກປະຕູໄຊຈາກນີ້ຈຸດນີ້ໄປ ໃນກ່ອນໆ ໃນຫຼາຍໆຄັ້ງເນາະ ຂ້າພະເຈົ້າເຄີຍຍ່າງເດ້ເນາະ ພາທຸກທ່ານຍ່າງຈາກປະຕູໄຊໄປຫາສູນການຄ້າດັ່ງກ່າວຫັ້ນ ກໍໃຊ້ເວລາຢູ່ປະມານ 10 ນາທີເນາະ ກໍບໍ່ໄກຖ້າເຮົາຊິຍ່າງ. ຖ້າເຮົາຂີ່ລົດນີ້ກອກໆ ຖ້າວ່າຈ້າງເປັນກອກໆ ຈ້າງນີ້ໄປນີ້ກໍຊິປະມານ 30 ພັນນີ້ຕິເນາະທຸກທ່ານ. ຂ້າພະເຈົ້າກໍຍັງບໍ່ເຄີຍຈັກເທື່ອເນາະ ກໍມີແຕ່ວ່າຍ່າງເອົາ ຈອດລົດໄວ້ນີ້ແລ້ວກໍຍ່າງໄປເນາະ ຫຼືວ່າໃຜຢາກຈະມາ ບໍ່ຢາກຍ່າງກໍມາເລີຍເນາະ. ນີ້ເພິ່ນກໍເປີດໃຫ້ບໍລິການແລ້ວເດີ ປັດຈຸບັນນີ້ ນັບຕັ້ງແຕ່ມື້ນີ້ເປັນຕົ້ນໄປເນາະ ສຳລັບກອກໆ ເມກາປະຕູໄຊ ຫ້າງໃໝ່ໃຈກາງເມືອງເນາະ ເປັນອີກໜຶ່ງໂລເຄຊັນ ເປັນຈຸດເລືອກຂອງການຊັອບປິງ ບ່ອນຊື້ບ່ອນຂາຍເນາະ ຂອງໃນນະຄອນຫຼວງວຽງຈັນ. ປັດຈຸບັນນີ້ຖືວ່າຄົນມາຫຼາຍໆເນາະ ກຳລັງເປັນກະແສ. ນີ້ໆ ໃກ້ໆກັນເລີຍ ກໍຈະມີສະຖານີລົດເມ BRT ນີ້ຢູ່ທາງໜ້ານີ້ເລີຍພຸ້ນນະ ລົດຈອດຍາວໄປເລີຍເນາະ. ກາງຄືນຄົນຄືຊິແໜ້ນ ຄືຊິຫຼາຍຂະໜາດເນາະ ນີ້ເລີຍ. ແຕ່ວ່າບ່ອນຈອດນີ້ເພິ່ນກໍຮອງຮັບພຽງພໍຢູ່ ຈາກທີ່ຂ້າພະເຈົ້າໄປສຳຜັດເນາະ ຈອດເທິງຈອດລຸ່ມແບບຈັ່ງຊີ້ ປະມານນີ້ເນາະ ຈອດທາງດ້ານນອກຈັ່ງຊີ້. ຂ້າງກັບທາງດ້ານໜ້າເນາະ. ອັນນີ້ເປັນສະຖານີ BRT. ບັນຍາກາດຍາມມື້ແລງ. ດຽວມື້ເປີດໂຕຢ່າງເປັນທາງການເນາະ ມື້ວັນທີ 8 ເດີ ຂ້າພະເຈົ້າຊິພາທຸກທ່ານມາເບິ່ງອີກເທື່ອໜຶ່ງ. ລົດເມ BRT ມາແລ້ວ ລົດເມກະແລ່ນຈັ່ງຊີ້ທຸກທ່ານເນາະ ແລ່ນໃຊ້ບໍລິການໃຫ້ເຮົາຈັ່ງຊີ້ ມາແລ້ວເນາະ. ຄົນກະມາຍ່າງຫຼາຍຢູ່ເນາະ. ຮູ້ສຶກວ່າບັນຍາກາດຕອນສວຍນີ້ຈະຫຼາຍ ໂດຍສະເພາະກະຜູ້ຄົນທີ່ເພິ່ນເປັນພະນັກງານ ເປັນອັນນັ້ນໄປເນາະ ມາກິນເຂົ້າສວຍບໍຈັ່ງຊີ້. ປົກກະຕິແລ້ວແຖວໆນີ້ນະ ມັນກະຈະກົງກັນຂ້າມເນາະກັບ ICBC ແລ້ວກະແຖວນີ້ມັນຈະເປັນສີ່ແຍກໄຟແດງໂພນສະອາດເດ້ທຸກທ່ານ. ທາງດ້ານໜ້ານີ້ເນາະ ເປັນສີ່ແຍກໄຟແດງໂພນສະອາດນີ້ ທາງດ້ານນີ້ເປັນສູນການຄ້າເນາະ ທີ່ເປີດໃໝ່ຕ່າງໆ ກໍເປັນສູນການຄ້າແຫ່ງທີ 5 ເນາະ ໃນນະຄອນຫຼວງວຽງຈັນ ທີ່ເປີດໃຫ້ບໍລິການເນາະ ກໍເປັນສິ່ງທີ່ລໍຄອຍເນາະ. ປົກກະຕິເຮົາກໍຈະເຫັນມີເປັນກອກໆ M ເນາະ ກໍມີຢູ່ໂພນສີນວນ ແລະ ນອກຈາກນັ້ນກໍຈະເປັນມາເກັດເນາະ ນ້ອຍໆ ແລ້ວກໍຈະມີເປັນຕະຫຼາດລາວ ນີ້ກໍເປັນຢູ່ໃນເຄືອຂອງໂຄລາວເນາະ ກໍເປັນອັນດຽວກັນກັບຂອງກອກໆນີ້ເລີຍ ບໍ່ວ່າຈະເປັນແບຣນລົດເນາະ BM ບໍຈັ່ງຊີ້ເນາະ BMW ເກຍ ຮຸນໄດ ຈັ່ງຊີ້ເປັນຕົ້ນເນາະ ທີ່ອັນນຳເຂົ້າມາເນາະ ເປັນລົດຈັ່ງຊີ້ ກໍຈະແມ່ນຢູ່ໃນກຸ່ມຂອງໂຄລາວນັ້ນເອງເດີ. ອັນນີ້ຈະເປັນເສັ້ນທາງຖະໜົນໄກສອນ ພົມວິຫານເດີທຸກທ່ານເນາະ ທີ່ຈະອອກຈາກຕົວເມືອງເນາະ ກໍຄືຈະແມ່ນເສັ້ນທາງເສັ້ນນີ້ເອງ. ບັນຍາກາດຄ້ອຍຄ່ຳຍາມແລງເນາະ ກິ່ນອາຍ ດີແຕ່ວ່າຝົນບໍ່ຕົກລັດທາງຕອນແລງເນາະ ແຕ່ວ່າຫວ່າງແລງນີ້ກໍຮູ້ສຶກວ່າມືດຄຶ້ມມາແລ້ວເນາະ. ແຕ່ໃນຄວາມເປັນຈິງແລ້ວເນາະ ໄຟສະຫວ່າງນີ້ກໍຈະແມ່ນຮຸ່ງທັງສອງຂ້າງເດ້ ຫຼືວ່າຮອດ 7 ໂມງກ່ອນບໍ່ເນາະ ໄຟຈຶ່ງຮຸ່ງບໍ່. ອັນນີ້ຮຸ່ງແຕ່ສະເພາະບາງຈຸດບາງດອກເທົ່ານັ້ນເອງເນາະ ທາງຟາກກຳນີ້. ນີ້ ຖັດຕໍ່ມາກໍຈະແມ່ນເປັນສະຖານີໂພນສະອາດເນາະ ດ້ານນີ້ກໍມີອີກເນາະ. ປັດຈຸບັນນີ້ຖືວ່າລົດເມ BRT ມັນກໍແລ່ນໃຫ້ບໍລິການຕັ້ງແຕ່ເຊົ້າຈົນຮອດເດິກພຸ້ນແຫຼະເນາະ. ກະເປັນການແລ່ນຟຣີເນາະ ໃຫ້ຂີ່ຟຣີຢູ່ ຍັງບໍ່ທັນໄດ້ເກັບປີ້ເທື່ອເນາະ ໃນປັດຈຸບັນນີ້ ການຊົມໃຊ້ເນາະ. ຜູ້ໃດທີ່ຢູ່ເຮືອນໃກ້ກັບເສັ້ນທາງເນາະ ຢູ່ໃກ້ຈັ່ງຊີ້ ມັນກໍຈະເໝາະສົມຢູ່ເນາະ ໃນການທີ່ເຮົາຈະນຳໃຊ້ລົດດັ່ງກ່າວເນາະ. ຄືຂ້າພະເຈົ້າເຊັ່ນ ບ້ານຢູ່ໄກເນາະ ຢູ່ໄກຫຼາຍ ແຕ່ວ່າເຮົາຢູ່ອັນບ່ອນໜຶ່ງຊິໄປບ່ອນໜຶ່ງ ຖ້າໄປແຖວໃກ້ໆນີ້ກໍຂີ່ໄປໄດ້ເນາະ. ຈຸດດ້ານໜ້ານີ້ຈະແມ່ນເປັນວົງວຽນ 150 ປີເດີນີ້ທຸກທ່ານເນາະ ເປັນວົງວຽນໃຫຍ່ໃຈກາງເມືອງ ວົງວຽນ 450 ປີ ແລ້ວກໍກົງກັນຂ້າມກັບເດີ່ນທາດຫຼວງ. ຟາກອີກທາງດ້ານໜຶ່ງກໍຈະແມ່ນເປັນເດີ່ນທາດຫຼວງເນາະ ທາງດ້ານນີ້ເດີ່ນທາດຫຼວງ. ອອກຈາກວົງວຽນນີ້ໄປກໍຈະໃໝ່ແລ້ວເດ້ເນາະ ບັດນີ້ເນາະ ເປັນຄ້ອຍໂພນເຄັງເດ້ ເພິ່ນຈະເອີ້ນວ່າຄ້ອຍໂພນເຄັງເນາະ. ອັນນີ້ຈະແມ່ນເປັນຄ້ອຍໂພນເຄັງເດີທຸກທ່ານ. 7 ໂມງພໍດີເນາະ ແຕ່ກໍບໍ່ຄ່ອຍຈະສັງເກດເຫັນວ່າມີດອກໄຟຮຸ່ງເນາະ ໃນບາງຈຸດເທົ່ານັ້ນເອງ. ເຮົາແນມຈາກຈຸດຄ້ອຍໂພນເຄັງນີ້ໄປຮອດພຸ້ນ ຈະແນມເຫັນຕຶກສູງໆທາງດ້ານນັ້ນນະ ເຫັນມີທຸງຊາດລາວນະທຸກທ່ານເນາະ. ອັນນັ້ນຈະແມ່ນເປັນໂຮງແຮມລາຊະວົງພລາຊາເນາະ. ໂຮງແຮມລາຊະວົງວັນດາວິສຕາເນາະ ຊື່ຍາວໆກວ່າໂຮງແຮມເພິ່ນຫັ້ນນະ. ອັນນີ້ເປັນຄ້ອຍໂພນເຄັງເດີທຸກທ່ານ. 19 ໂມງ 1 ນາທີເນາະ ຂອງມື້ວັນທີ 30 ກໍລະກົດເນາະ 2026. ລົດຕິດຍາວເລີຍ ທາງດ້ານນີ້ກໍໄດ້ ຍາວແຕ່ຢູ່ເທິງພີ້ເນາະ. ບໍ່ວ່າຈະເປັນຂາຂຶ້ນຂາລົງຈັ່ງຊີ້ ລົດກໍຈະຫຼາຍ ກໍຈະຜ່ານເນາະ ຜ່ານໄຟແດງນີ້ໄປ ແລ້ວກໍຜ່ານໄຟແດງໜ້າຫໍປະຊຸມໄປ. ກໍຈະໂລ່ງແລ້ວເນາະ ສຳລັບຜູ້ໃດທີ່ກາຍມາເສັ້ນທາງເສັ້ນນີ້ ນຳໃຊ້ເສັ້ນທາງເສັ້ນນີ້. ມັນເປັນເສັ້ນທາງທີ່ອອກຕົວເມືອງເຂົ້າໃນຕົວເມືອງເນາະ ສຳລັບທ່ານໃດເນາະທີ່ເດີນທາງມາຕັ້ງແຕ່ເຂດນອກເນາະ ກໍຄືເສັ້ນທາງເລກທີ 10 ເສັ້ນທາງເລກທີ 13 ໃຕ້ຈັ່ງຊີ້. ເພາະວ່າປົກກະຕິແລ້ວເນາະ ໃນແຕ່ລະມື້ ໂມງຕອນເຊົ້າ ຫຼືວ່າໂມງເລັ່ງດ່ວນຈັ່ງຊີ້ ເຮົາກໍຈະເຫັນຜູ້ຄົນນີ້ຈະນຳໃຊ້ເສັ້ນທາງເສັ້ນນີ້ເນາະ ເດີນທາງເຂົ້າມາເພື່ອໃນການເຮັດວຽກຈັ່ງຊີ້ຫັ້ນເນາະ. ກໍຈະຄ່ອນຂ້າງວ່າຈະຫຼາຍເລີຍໃນແຕ່ລະມື້ເນາະ ໃນການເດີນທາງເຂົ້າມາ. ນີ້ເປັນສະຖານີໂພນເຄັງນີ້ເນາະ ສະຖານີລົດເມ BRT. ຖ້າເຮົາເບິ່ງດ້ວຍຕາເນື້ອຊີ້ ມັນກໍຈະແຈ້ງກວ່ານີ້ເດີ. ອັນນີ້ເບິ່ງຜ່ານແວ່ນໜ້າລົດເນາະ ຂ້າພະເຈົ້າ ມັນກໍຈະມືດໜ້ອຍໜຶ່ງ ເພາະຕິດຟິມກັນຮ້ອນຈັ່ງຊີ້ເນາະ ກັນຮ້ອນມັນກໍຈະເປັນຄຶ້ມໆແດ່ເນາະ ມັນເບິ່ງກໍຄືເປັນຄຶ້ມໆມືດໆແດ່ເນາະ. ຂາຂຶ້ນນີ້ກໍຫຼາຍໄດ໋ນີ້ເນາະ ສັງເກດເບິ່ງລົດຂາຂຶ້ນ ຈຸດນີ້ຮູ້ສຶກວ່າຂາຂຶ້ນນີ້ກໍຈະແໜ້ນກວ່າຂາລົງໃນລະດັບໜຶ່ງເນາະ. ດຽວຊິພາທຸກທ່ານນັ້ນຂັບລົດມາເບິ່ງໃກ້ໆ ອັນນີ້ໂຮງແຮມທາງດ້ານໜ້ານີ້ ແຕ່ວ່າປັດຈຸບັນນີ້ເພິ່ນຫາກໍເປີດໃນອັນອາຄານດຽວເນາະ. ທັງໝົດມັນຈະມີຢູ່ສາມອັນອາຄານໄດ໋ເນາະ ສຳລັບອັນໂຮງແຮມດັ່ງກ່າວນີ້ຫັ້ນນະ ແຕ່ເຫັນວ່າເພິ່ນຫາກໍເປີດໃນຈຸດດຽວເນາະ. ໄຟຫາກະຮຸ່ງ ດອກໄຟຫາກະຮຸ່ງເນາະທຸກທ່ານ 7 ໂມງເນາະ ດອກໄຟຈຶ່ງຮຸ່ງ. ນີ້ ແຕ່ບາງຈຸດນີ້ນະ ເຄີບນີ້ເພິ່ນກໍຍັງຈົ່ງເອົາໄວ້ຢູ່ ແຕ່ວ່າເພິ່ນກໍໄດ້ນຳເອົາເຄີບອອກໄປແລ້ວ ນຳເອົາອັນນີ້ເນາະ ມີການແຕ້ມເສັ້ນເປັນສີເຫຼືອງແທນ ເສັ້ນສີເຫຼືອງປາກແທນ ນຳເອົາເຄີບອອກໄປ. ນຳເຂົ້າມາໃກ້ແລ້ວເນາະ ເປັນອາຄານທີ່ວ່າ ຖ້າວ່ານຳໃຊ້ເສັ້ນທາງເສັ້ນນີ້ກາຍໄປກາຍມານີ້ ກໍຈະເຫັນຈຸດເດັ່ນເລີຍ ເປັນຕຶກສູງໆເລີຍເນາະ ຕິດກັນກັບເສັ້ນທາງຖະໜົນໄກສອນພົມວິຫານນີ້ ເສັ້ນທາງເຂົ້າອອກໃນຕົວເມືອງ. ທີ່ທຸກເຫັນປ້າຍໂຄສະນານີ້ຫັ້ນລະ ແມ່ນອັນ ມັນເປັນຂົວຂ້າມທາງເດ້ທຸກທ່ານເນາະ ເປັນຂົວແຫ່ງທຳອິດນີ້ເນາະ ທີ່ເປັນຂົວຂ້າມທາງແບບນີ້ ໃນລາວເຮົາເນາະ ຂົວທຳອິດເລີຍ. ແລງໆມາລົດກໍຄ່ອນຂ້າງວ່າຈະຫຼາຍແດ່ ບາງທ່ານນີ້ກໍໄປກິນເຂົ້າແລງບໍ່ຈັ່ງຊີ້ເນາະ ໄປຮ້ານອາຫານຕ່າງໆເນາະ ໄປຕາມສະຖານທີ່ຕ່າງໆບໍ່ຈັ່ງຊີ້ ຄ່ອນຂ້າງວ່າຈະຫຼາຍເນາະ. ຂັບເຂົ້າມາໃກ້ແລ້ວເນາະທຸກທ່ານເນາະ ກໍຈະເຫັນສີສັນທຸກມື້ເລີຍເນາະ ເພິ່ນຈະເປີດແບບນີ້ທຸກມື້ ທຸກມື້ເລີຍ ມາຕອນແລງມາ. ແຕ່ວ່າຄ່າໄຟເພິ່ນນີ້ຈັກຊິເທົ່າໃດເນາະ ສຳລັບຕຶກນີ້ນີ້ ເປີດໄຟແບບນີ້ຫັ້ນນະ ກໍຄືຊິແພງຢູ່ເນາະ ຄ່າໄຟນີ້ ດອກໄຟເພິ່ນ ມັນກໍຈະມີເປັນອັກສອນທີ່ເປັນພາສາອັງກິດ ແລ້ວກໍຮູບທຸງລາວ I love Lao ຈັ່ງຊີ້ເນາະ ເພິ່ນໃສ່ ກໍຈະມີສະຖານີລະຂອງລົດເມ BRT ຢູ່ນີ້ ອີກໜຶ່ງສະຖານີນີ້. ທາງດ້ານໜ້າເປັນປະມານນີ້ເດີທຸກທ່ານ ລາຊະວົງວັນດ້າເນາະ ວິດຕາ ຊື່ໂຮງແຮມ. ແຕ່ກ່ອນນະ ແຕ່ກ່ອນຊື່ ເພິ່ນຈະມາປ່ຽນແບບນີ້ເນາະ ເພິ່ນໃສ່ຊື່ວ່າລາຊະວົງພລາຊາເນາະ. ສັ້ນໆ ແຕ່ດຽວນີ້ຫັ້ນໜ້າຈະເປັນສາມການຫຸ້ນສ່ວນອີ່ຫຍັງກັນສັກຢ່າງເລີຍເນາະ ມີສາມຊື່ພຸ້ນເນາະ ໂຮງງານ. ກໍຊິເປັນປະມານນີ້ເນາະ ກິ່ນອາຍບັນຍາກາດຄ້ອຍຄ່ຳຍາມແລງນະ ການເດີນທາງ ການໄປການມາເນາະ ໃຫ້ທຸກທ່ານໄດ້ຮັບຊົມຕິດຕາມເນາະ. ວິດີໂອໜ້າເນາະ ຈະເປັນການນຳສະເໜີ ຫຼືຢາກຈະເບິ່ງພື້ນທີ່ຈຸດໃດຕື່ມເນາະ ທ່ານສາມາດແນະນຳ ແລ້ວກະຄອມເມັນເອົາໄວ້ໃນກ້ອງຄລິບວິດີໂອນີ້ເດີເນາະ. ຂອບໃຈທຸກທ່ານເນາະ ທີ່ຮັບຊົມ ແລ້ວກໍຕິດຕາມ. ວິດີໂອໜ້າຈະເປັນພື້ນທີ່ໃດຕື່ມເນາະ ຝາກທຸກຄົນຕິດຕາມເນາະ ໃນວິດີໂອຖັດໄປ. ຂອບໃຈທຸກທ່ານ.